ຂ້າພະເຈົ້າ ພັນໂທ ຈອນ ອຸລະຍັນ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ. ກ່ອນອື່ນຂໍສະແດງຄວາມເປັນເອກະພາບສະໜັບສະໜູນບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ແລະ ບັນດາທ່ານສະມາຊິກສະພາແຫ່ງຊາດທີ່ມີຄຳເຫັນໄປແລ້ວນັ້ນ. ຂ້າພະເຈົ້າຂໍປະກອບຄຳເຫັນຕໍ່ກັບຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ຢູ່ໃນພາກທີ 3 ເນາະ ໂລແມງ 2 ຂໍ້ 2.2 ຈະມີຄຳເຫັນໃນເຊີງວິຊາການເນາະ ແລ້ວກະເຈາະຈົງໃສ່ໃນວຽກງານຈຸດສຸມທີ 2 ນີ້ ໂດຍສະເພາະການພັດທະນາພື້ນຖານໂຄງລ່າງເນາະ ເປັນຕົ້ນແມ່ນການຍົກລະດັບເສັ້ນທາງເນາະ. ເຫັນວ່າບັນຫານີ້ກະເຫັນວ່າມີຄວາມຈຳເປັນເນາະ ມີຄວາມສຳຄັນຫຼາຍ ເພາະວ່າເສັ້ນທາງໃນຊົນນະບົດນີ້ເນາະ ເຫັນວ່າຍັງຫຍຸ້ງຍາກຫຼາຍເນາະ ກໍບໍ່ທັນສາມາດທ່ຽວໄດ້ສອງລະດູເນາະ. ອັນນີ້ມັນກໍເປັນມາດຖານໜຶ່ງໃນການຫຼຸດພົ້ນອອກຈາກບ້ານ ຫຼື ເມືອງທຸກຍາກເນາະ. ສະເພາະແຂວງບໍລິຄຳໄຊຂອງຂ້າພະເຈົ້າກໍມີຢູ່ເຈັດເມືອງເນາະ 284 ບ້ານ. ບ້ານທີ່ບໍ່ສາມາດທ່ຽວໄດ້ສອງລະດູກໍມີເຖິງ 22 ບ້ານເນາະ ແລະ ອີກບ້ານໜຶ່ງລະແມ່ນທ່ຽວໄດ້ແຕ່ທາງເຮືອເນາະ ທັງສອງລະດູ. ອັນນີ້ກໍແມ່ນຢາກສະເໜີໃຫ້ລັດຖະບານນັ້ນແຫຼະເນາະ ກຳນົດເປັນບຸລິມະສິດທຳອິດເນາະ ໃນການສຸມໃສ່ທຶນຮອນຫັ້ນແຫຼະເນາະ ໃນການສ້າງຍົກລະດັບເສັ້ນທາງຄົມມະນາຄົມນີ້ເນາະ ເພື່ອໃຫ້ເມືອງໄປຫາບ້ານນີ້ ໃຫ້ທ່ຽວໄດ້ສອງລະດູ. ຖ້າຫາກເສັ້ນທາງສະດວກແລ້ວ ແນ່ນອນການແກ້ໄຂຄວາມທຸກຍາກຂອງປະຊາຊົນກໍຈະໄວຂຶ້ນເນາະ ມັນກໍສະທ້ອນເຖິງການຫັນປ່ຽນວິຖີຊີວິດ ແບບແຜນການຜະລິດກໍຈະຫັນປ່ຽນໄປໃນຕົວເນາະ ຈາກການຜະລິດຮັບໃຊ້ແບບຄອບຄົວ ກໍຈະກາຍເປັນການຜະລິດເປັນສິນຄ້າ. ເພາະທ່າແຮງຢູ່ທ້ອງຖິ່ນມີຫຼາຍ ໂດຍສະເພາະແມ່ນການຜະລິດກະສິກຳ ແລະ ຄວບຄູ່ກັນນັ້ນກໍປັບປຸງຟື້ນຟູຊົນລະປະທານເນາະ ທີ່ເປ່ເພຈາກໄພທຳມະຊາດ. ໃນໄລຍະຜ່ານມາກໍເຫັນວ່າເປ່ເພຫຼາຍເນາະ ໃນຂອບເຂດທົ່ວປະເທດ. ສະເພາະບໍລິຄຳໄຊກໍມີຊົນລະປະທານທັງໝົດກໍ 162 ແຫ່ງ, ຊົນລະປະທານທີ່ເປ່ເພໃຊ້ການບໍ່ໄດ້ມີເຖິງ 49 ແຫ່ງ. ຖ້າລັດຖະບານສຸມທຶນຮອນ ຫຼື ແກ້ໄຂບັນຫາດັ່ງກ່າວນີ້ເນາະ ສາມາດນຳໃຊ້ໄດ້ປົກກະຕິ ກໍສາມາດຫົດເນື້ອທີ່ນາ ຫຼື ພືດຜັກໄດ້ປະມານ 2,338 ກວ່າເຮັກຕາເນາະ. ອັນນີ້ກໍເຫັນວ່າມີຄວາມຈຳເປັນຫຼາຍເນາະ ຢາກໃຫ້ກຳນົດເປັນບຸລິມະສິດເນາະ ໃນວຽກງານຈຸດສຸມນີ້ເນາະ ບຸລິມະສິດທີ 1 ທີ 2 ອັນໃດຄວນເຮັດກ່ອນ ອັນໃດຄວນເຮັດລຸນເນາະ ຖືວ່າຖືກກັບຄຳຖາມເຈາະຈິ້ມຂອງປະທານເນາະ. ບັນຫາສຸດທ້າຍນີ້ເນາະ ກ່ຽວກັບການກຳນົດກອບເວລາ 3 ປີນີ້ເນາະ ໃນນາມສ່ວນຕົວຂ້າພະເຈົ້າເຫັນວ່າເໝາະສົມເນາະ ແລ້ວກະສະໜັບສະໜູນເນາະ. ຖ້າຫາກຮອດ 3 ປີແລ້ວ ການຈັດຕັ້ງປະຕິບັດຫາກບໍ່ບັນລຸ ກໍສາມາດຕໍ່ໄດ້ເນາະ ຄ້າຍຄືກັບວາລະແຫ່ງຊາດ. ການມີຄຳເຫັນສິ້ນສຸດ. ຂອບໃຈທ່ານປະທານ.